ພີ່ນ້ອງເອີຍເນາະ. ເອົາ ເປີດພາບມາພີ້ເດີ ພີ່ນ້ອງເດີ ຢູ່ເຮືອນນ້ອງເດີມ. ມາ ສະບາຍດີນ້ອງເດີມ. ມາແຕ່ໃສ? ແຕ່ເຮືອນເອື້ອຍຊິມ. ໄປເບິ່ງໂທລະສັບອ້າຍຄຳລອງ. ເປັນຫຍັງ? ຊື້ໃໝ່? ໂທລະສັບເຂົາໃຫ້ເພິ່ນ. ໃຜໃຫ້? ບໍ່ຮູ້ ຄົນບ້ານທົ່ງຫວາຍ ມາໃຫ້ເພິ່ນ. ເພິ່ນໄປເອົາຫຍັງ? ໄປເອົາຢູ່ພຸ້ນ. ຢາກໄປເບິ່ງ. ໂດຍ. ໄປເອົານຳເຂົາ. ໂດຍ ສະບາຍດີ. ໂດຍ. ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກະຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ. ສະບາຍດີ ສະບາຍດີນ້ອງຊາຍນຳ. ໂດຍ ພີ່ນ້ອງເອີຍເນາະ. ຊ່າງເພິ່ນກິນແລ້ວບໍ່ເຂົ້າ? ບໍ່ຮູ້ຄືກັນ. ຫຶ? ເພາະວ່າຊ່າງມາ 1 ໂມງ ຄິດວ່າ ຍັງບໍ່ທັນກິນດອກ ຕາມເບິ່ງ. ໄອ້ແດງກິນແລ້ວບໍ່ເຂົ້າ? ພໍດີງາມແນວນັ້ນ. ຊື້ຂອງກິນພີ້ເນາະ ຊື້ກ້ອຍ. ຈັກຊິຊື້ຫຍັງພີ້ເນາະ ຊື້ກ້ອຍ ເພາະວ່າບ່າວນົງລົງມາເດ້ ຊື້ກ້ອຍ ຊື້ອົບ ແລ້ວກະອ່ອມກົບ. ຂອບໃຈ. ເນາະ ເອົາໄປແຕ່ງໃຫ້ເພິ່ນກິນ. ຍັງບໍ່ເຂົ້າ? ຍັງ. ໂອເຄ. ມາເຂົ້າບັກຫຼາຍໆ. ພໍດີແຫຼະ. ໄປແຕ່ງໃຫ້ເພິ່ນ ພີ່ນ້ອງເອີຍເນາະ. ຄິດວ່າໄອ້ແດງບໍ່ມາ ຄື ກັນ ຄິດວ່າບໍ່ມາ. ປຸບປັບ ມາປຸບປັບ. ໄວວາແທ້ ໄອ້ແດງເຮັດເນາະ. ສາຍຈວດອີ່ຫຼີ. ສະບາຍດີໄອ້ແດງເດີ. ສະບາຍດີ. ໂດຍ ສະບາຍດີບ່າວມິກ. ເຮັດສາມຄົນ. ພຸ້ນກະຊ່າງບໍ່ພຸ້ນ ນ້ອງເດັ່ນ? ນ້ອງເດັ່ນໃນເລື່ອງນະ ນ້ອງເດັ່ນ. ໂອ້ ສ່ຳນີ້ເນາະ. ແມ່ນ. ເບື້ອງນັ້ນຈັກແມັດ? ເບື້ອງນັ້ນໄປພຸ້ນບໍ່? ໂດຍ 3 ແມັດ 5. ເບື້ອງນີ້ເດ້? ມາພີ້ 4 ແມັດ. 4 ແມັດ. 3 ແມັດ. ບໍ່ຍາກ ແມ່ນຕັກເອົາດິນຢູ່ນີ້ເນາະ ນີ້ຢູ່ຫ້ອງເນາະ. ຕັກເບື້ອງນັ້ນ. ເອົາດິນ ເອົາຂີ້ ເອົາຂີ້ນຳແດ່ເນາະ. ດິນໃສ່ບາດ. ໄປຫາເອົາດິນຢູ່ໃສບາດ? ດິນຢູ່ສວນພຸ້ນແຫຼະ ສວນນ້ອງເດີມ ນ້ອງເດີມ. ແຕ່ວ່າລົດໄອ້ຕິບໍ່ມີເນາະ ລົດຕອກຢືມນີ້ແຫຼະ. ພວງມາໄລ ພວງມາໄລເອື້ອຍເພິ່ນນັ້ນເດ້ ໃສ່ນ້ຳມັນໃຫ້ເນາະ. ມື້ໜຶ່ງກໍພໍແລ້ວ ສາມຖ້ຽວ. ເພາະວ່າເອົາຂີ້ດິນໃສ່ເດ້. ໂດຍ. ແນວນັ້ນເຈາະນັ້ນແໜ້ນດີເນາະ. ເຈາະໃສ່ໂລດ. ແມ່ນ. ບໍ່ຍາກ ອັນບໍ່ນີ້ບໍ່ໄດ້ເດ້ ມັນເປັນໄມ້ເດ້ເນາະ. ເຫັນຄົນຢູ່ບ້ານ ບໍ່ແມ່ນເຫັນຄົນຢູ່ບ້ານອື່ນດອກ ຢູ່ເຮືອນນ້ອງບ່າວນົງນີ້ແຫຼະ ລູກອ້າຍນ້ອງ ເພິ່ນເຮັດ ໃນຊ່າງເພິ່ນຕີວົງກົບ ວົງກົບ ບໍ່ໄດ້ຕອກຕະປູໃສ່ ແນມເບິ່ງເຫັນເລີຍ ແບບເປັນຮ່ອງເລີຍ. ຮ່ອງເລີຍ. ແນມເບິ່ງເຫັນເລີຍນະ ແບບມັນນັ້ນເດ້ ໄມ້ຍັງດິບເນາະ. ບໍ່ມີຕົວຈັບເດ້ ໄມ້ກັບ ມັນກະ ມັນບໍ່ເຂົ້າເດ້ ມັນກະງະອອກ. ແມ່ນ. ເຮົາໂບກກະຄືເກົ່ານະ ເຫັນເນາະ. ແມ່ນ. ໃສ່ຢາແນວເອົາແລ້ວເຂົາວ່າ ມີແຕ່ລຶບຕາມນັ້ນ ລຶບກະຈັກຊິຕິດຢູ່ບໍ່ ຢາແນວຕິດຢູ່ເນາະ. ແມ່ນ ຕິດຢູ່ ແຕ່ວ່າມັນກະບໍ່ຄັກ ບໍ່ຄັກເນາະ. ນີ້ຕອກອອກກະຊິໄດ້ ເຂົາດຳເບິ່ງ ເພາະບໍ່ໄດ້ໃສ່ເດ້ ບ່ອນເພິ່ນວ່າປູນຫັ້ນນະ ກໍ່ຂຶ້ນໃສ່ເລີຍເນາະ ບໍ່ຫຼາຍກະຈັກສອງໂຕ. ມັນຢູ່ນຳຄານ ກັບຄານລຸ່ມຄານເທິງຊື່ໆ. ແຕ່ວ່າຄານນີ້ບໍ່ໄດ້ໃສ່ເດ້. ມັນຍາກກໍ່ ຊິໄດ ມັນບລັອກບໍ່? ໂອ້ ຄົດນິດໜຶ່ງເນາະ ຄົດເຂົ້າເນາະ. ຫຍັງດອກກໍ ໂອ້ ໄອເດຍດີ. ບ່າວນົງຊິໄປເຮັດເຮືອນ ບ່າວນົງກໍນີ້ແຫຼະ ສຳບາຍ ບໍ່ຕ້ອງຈັບ ເອົາເຫຼັກຕະປູງໍຂຶ້ນ ແລ້ວກໍ ແມ່ນ ດີດຂຶ້ນ ດີດຂຶ້ນເລີຍພີ່ນ້ອງ. ໂອ້ ຄືກັນໄດ້ວ່າ ມັນບໍ່ເຖິງເຮົາກໍເຄັ່ງເອົາ. ນີ້ແທ້ມີຢາງເນາະ ໃສ່ຢາງຄັກບ່ອນນັ້ນເຮັດ ບ່ອນຊົນນີ້ໃສ່ຢາງນະ ເບື້ອງນັ້ນກໍໃສ່ຢາງ ແມ່ນ ມັນຈັ່ງ ມັນຍືດ ມັນເກາະເລີຍ ຂຶ້ນເລີຍບັດນີ້. ບ່ອນນັ້ນຈະຂາດຖືກປູນ. ຮະ ບໍ່ ໃສ່ແຕ່ບ່ອນນີ້ໄດ໋. ແມ່ນໆ ໃສ່ພຽງມັນດຶງຫັ້ນນະ ມັນຈັ່ງ ໄອເດຍເດ້. ໂອ້ ເຫັນແລ້ວກໍແປງໄດ້ພີ່ນ້ອງເອີຍ. ໂອ້ ຄັກ ແຕ່ລະສູດແຕ່ລະອັນມັນຕ່າງກັນເນາະ. ໂດຍ. ບາງຄົນເອົາດິນບລັອກກ່ອນໃສ່ ໃສ່ ສ່ສ່ວນຫັ້ນ ສ່ວນຫັ້ນກໍແລ້ວເລີຍເນາະ. ເອົາຈັກຊັ້ນ ເອົາ ພຽກດັງປະເນາະ. ແຕ່ວ່າມັນຢາກອັນນະ ຢາກຍານຢາກເຄັ່ງຫັ້ນແຫຼະ. ຄັນບໍ່ນີ້ເຮົາປະກັນນີ້ ໃສ່ຄືນ້ອງເວົ້າແຮງຄັກເນາະ ຢ່າງ ແຮງຄັກຕົວນັ້ນ. ຮັດເລີຍແໜ້ນ. ສະຫຼາດເດ້ ເຫັນ ເປັນນຳໄອເດຍເຮົານີ້. ມື້ໃດຖອກນີ້? ໂອ້ ຢາກ ນີ້ບໍ່? ແມ່ນ. ຕົວນີ້ນີ້ວານນີ້ຄານ ວານນີ້ຄານບໍ່? ແມ່ນ. ວານນີ້ນ້ອງບໍ່ໄດ້ມາວານນີ້ ເພາະວ່າໄປເບິ່ງຜົນກະທົບຫັ້ນນະ ຖືກແລ້ວໄພ ສວນນ້ອງເລີຍ. ເອົ້າ ຖືກແລ້ວໄພໝົດເລີຍເຄິ່ງໜຶ່ງ. ຈັກຊົດເຊີຍຈັກເທົ່າໃດບໍ່ຮູ້ ມີແຕ່ວ່າເພິ່ນວ່າຊົດເຊີຍ ຊົດເຊີຍເທົ່າໃດ. ໝົດກາເຟ 1000 ກວ່າພຸ້ນ ຖືກາເຟ ບໍ່ ບໍ່ 1000 ກວ່າຕົ້ນ. ອັນຕັກຖັງ ຮະ. ໂອ້ ຊິກໍ່ແລ້ວບໍ່? ກິນເຂົ້າກ່ອນຕິ. ນີ້ ລາວລົງມາເລີຍ. ໂອ້ ເອົາຊ່ຳກ່ອນໜຶ່ງກ່ອນ. ກິນເຂົ້າກິນນ້ຳເດ້ ມັນນີ້ 2 ໂມງເດ້ພີ່ນ້ອງເອີຍ. ຕາຍດອກ. ກິນ ກິນ. 2 ໂມງແລ້ວເດ້ນີ້. ເຂົາຊິແຕ່ງໃຫ້ກິນແລ້ວຢູ່ພຸ້ນ. ບໍ່ ມາເລີຍ ຢ້ານບໍ່ແລ້ວ. ພ້າວແລ້ວນີ້ ນີ້ກະ ຈັກໜ້ອຍກະແບບເບົາຕູນແລ້ວກະໄປພຸ້ນນີ້ແຫຼະ ສອງຄົນເພິ່ນພຽງກັບໄປກັບມາຢູ່ແຫຼະ. ບໍ່ແມ່ນວ່າຮັບງານຫຼາຍ ຢາກໄດ້ເງິນເລີຍພີ່ນ້ອງ. ມັນບໍ່ມີເງິນນີ້ແຫຼະ ຕົວໃດເຮົາກໍຢາກໄດ້ຫັ້ນນະ ແຕ່ວ່າເຮົາສ້າງອື່ນໄດ້ບໍ່ ເບົາໜຸ່ງວ່າ ກໍໄດ້ ແຕ່ວ່າເຮົາເຊື່ອໝັ້ນອ້າຍແດງນະ ເຮົາກໍເທິງຊ່ອຍ ເທິງເຊື່ອໝັ້ນ ເທິງຊ່ອຍເພິ່ນນຳແດ່ພີ່ນ້ອງ. ເຮົາກໍຊ່ອຍເພິ່ນ ເພິ່ນກໍຊ່ອຍເຮົາຫັ້ນນະ ເພິ່ນຊ່ອຍຫຼາຍ. ແມ່ນ. ລ້າງ ເອົາແມ່ນ້ຳລ້າງມືເດ້. ນ້ຳນີ້ ຈ້າງຄົນອື່ນກໍໄດ້. ແຕ່ວ່າບໍ່ພ້າວກໍຄືເຫັນນັ້ນແຫຼະ ພວກອ້າຍ. ເລື່ອງພ້າວກໍບໍ່ພ້າວດອກ ຄ່ອຍເຮັດໃນກະເທີນໄດ້ເວົ້າກັນເດ້. ຊິປີນໄປປີນມາບໍ່ໄດ້. ປູນນີ້ພໍຢູ່ບໍ່? ກໍ ປູນບໍ່? ປູນພໍບໍ່? ໂດຍ. ພໍຢູ່ດອກ. ພໍເນາະ ມີແຕ່ແອ ເທທັບ ຊິບໍ່ພໍບໍ່ 10 ເຊັນໜຶ່ງ. ຍັງສີ່ ຍັງສີ່ສອບບໍ່? ສີ່ສອບ. ມັນຊິຫຼາຍ ປູນເຮັດເທຄານຫັ້ນນະ. ແມ່ນແຕ່ວ່າເທລຸ່ມຫັ້ນໄດ້ຊື້ໃໝ່ເນາະ. ແມ່ນ ແມ່ນບໍ່? ແມ່ນ ໄດ້ຊື້ໃໝ່. ເພາະເຮົາບໍ່ໄດ້ໄລ່ເດ້. ເພາະອ້າຍແດງເພິ່ນບໍ່ໄດ້ໄລ່ພີ່ນ້ອງເອີຍເນາະ ເພິ່ນໄລ່ແຕ່ສະເພາະອັນນີ້ເນາະ. ແມ່ນ. ກໍເທຄານເທ ຄືວ່າລາວໄລ່ບໍ່ໝົດຫັ້ນນະ. ໄລ່ໝົດນີ້ກະລວມໝົດເນາະ. ແມ່ນ. ມັນກະປະມານ 15 ສອບພຸ້ນແຫຼະພີ່ນ້ອງເອີຍ ຕາມເບົານົງເບິ່ງນີ້ເດ້ ລວມທັງເທເລີຍເນາະ. ພຸ້ນແຫຼະ. ເທນີ້ກະຫ້າສອບແມ່ນບໍ່? ປະມານ ໄດ້ບໍ່? ນັ້ນແຫຼະ. ປານນັ້ນບໍ່? ມັນເທອັນນ່າ ເທບາງໆໄດ້ຢູ່ຫ້າສອບ. ໂອ້ຍ ບາງກໍເຮືອນຄົວ ກໍໂພດໂພ ກໍສ່ຳຫຸ່ນ ຫ້າຫຸ່ນນີ້ແຫຼະ. ປະມານນັ້ນ. ເຮືອນກໍສ່ຳເຮືອນນັ້ນແຫຼະ ສ່ຳຫ້າຫຸ່ນ. ຫົກສອບພໍດີ ຫົກສອບ. ປະມານນັ້ນ ເພາະວ່າເຮົາຊິເທ ເຮົາຊິເອົາ ຊິກັ້ນໄວ້ສ່ຳນີ້. ເປັນອັນນີ້ ອັນນີ້ ນີ້ກໍກໍ່ບໍ່? ຮະ? ຊິກໍ່ບໍ່? ນີ້ປະຕູ ຄັນເຮົາຊິເທເລີຍນີ້ ຊິຂຶ້ນນີ້ ຕ່ຳກວ່ານີ້ ນີ້ນະ. ນ້ຳບໍ່ໄຫຼເຂົ້າບໍ່? ມັນຊິໄຫຼເຂົ້າໄປທາງໃດ? ຂ້ອຍເວົ້າ ໂອ້ເນາະ ດື້ແທ້ ເອົາປະຕູທາງນັ້ນເນາະ. ສຸດແຕ່ໃຈເດ້ ຄັນເອົາທາງນັ້ນກະ ໃສ່ທາງນີ້ເລີຍບໍ່ ນ້ອງເດີມ? ເທມັນນັ້ນ. ຮະ? ບໍ່ຮູ້ ຂອງນ້ອງເດັ່ນ ນ້ອງເດັ່ນ ແຕ່ວ່າມັນງາມ ນ້ອງເດັ່ນ ທາງນີ້ແຫຼະເຂົ້າ ຫຼືວ່າທາງນີ້ ສຸດແຕ່ໃຈເດ້. ແຕ່ທາງນີ້ມັນບໍ່ຕ່ຳຫົວນ້ອງເດັ່ນ ທາງນັ້ນ. ແມ່ນ ແມ່ນບໍ່ນ້ອງເດັ່ນ? ອັນທາງກາງນີ້ຕ່ຳເດ້. ຈັ່ງໃດກໍເຈົ້າວຽນມາຄືເກົ່າເນາະ ວຽນໄປວຽນມາຢູ່ນີ້ ຫຼືວ່າຊິກໍ່ນີ້ບໍ່? ກໍ່ບໍ່ເຮືອນ ນີ້ແຫຼະ ຫ້ອງນີ້ກໍ່ບໍ່? ຫ້ອງເລີຍບໍ່? ບໍ່ຮູ້ຄືກັນ. ຄັນວ່າກໍ່ນີ້ກະເຮັດທາງນີ້ເນາະ. ຄັນກໍ່ນີ້ເຮັດຢູ່ໃນ. ກໍຄືເກົ່ານະ ອ້າຍແດງ ເຈົ້າລົງມາຄືເກົ່າຫັ້ນ. ຄັນໄດ້ຕອນນັ້ນເຈົ້າກໍບໍ່ໄດ້ກໍ່ ບໍ່ຕັນດອກ ແມ່ນບໍ່? ຄັນບໍ່ຢາກໃຫ້ນ້ຳເຂົ້າ ກັບເທຄານນີ້ມານີ້ ເທໄປພຸ້ນເລີຍ ນ້ຳບໍ່ເຂົ້າໃນ. ບໍ່ ຈັ່ງໃດເຈົ້າກໍບັດຕໍ່ໜ້າໄປ ຄັນຊິເທຕົວນີ້ ເຈົ້າເອົາຂຶ້ນອີກດິນນີ້ເນາະ. ແມ່ນ ເອົາສ່ຳນີ້ແຫຼະລະດັບ. ດິນ ຫຼືວ່າເຈົ້າ ເອົາລົງກໍໄດ້ ເຈົ້າຊິເອົາສ່ຳຕີນເສົາ ສ່ຳຕີນເສົາກໍໄດ້. ພຽງມັນອັນນັ້ນເລີຍ ມີພຽງນີ້. ຕົງນີ້ ເພາະວ່າເຮືອນບໍ່ສູງ ຄັນເທສ່ຳນີ້ຊິຕ່ຳເທິງອີກ. ແມ່ນ ຍ່າງກໍຕ້ອງໄດ້ກົງລົງ. ແຕ່ວ່າບັດມີງານມີຫຍັງຫັ້ນນະ ເຮົາເນາະ ສົມມຸດມີງານເດ້ ນ້ອງເດີມເອົາຜົວ ບອກນ້ອງເດັ່ນເອົາເມຍເນາະ. ແມ່ນ. ເຂົ້າທາງນີ້ບໍ່ໄດ້ຕຳເລີຍ. ນັ້ນແຫຼະ. ຫົວແຕກ. ຢອກນ້ອງເດັ່ນມື້ວານ ມັນວ່າ ໂອ້ຍ ນ້ອງເດັ່ນຫັ້ນບໍ່ວ່າແລ້ວ ລາວລຶ້ງແລ້ວ. ຈັກໜ້ອຍເມຍເພິ່ນແຫຼະຊິດ່າເຮົາ. ກະເບິ່ງກ່ອນ ຖາມເດີ. ໂດຍ. ຖາມທາງແມ່ເພິ່ນແດ່ເດີ. ໂດຍ. ວ່າແມ່ຊິເຮັດແບບໃດນະ ຊິເອົາທາງນີ້ບໍ່ ຫຼືທາງນັ້ນເດີ ທາງຫ້ອງນ້ຳບໍ່ ໂດຍ ນະເດີ ຖາມເພິ່ນລະອຽດແດ່ ພີ່ນ້ອງເອີຍເນາະ. ບ່າວນົງຊິຕັດສິນໃຈຜູ້ດຽວກໍເປັນໄປບໍ່ໄດ້ແມ່ນເນາະ ຊິແມ່ນຢູ່ສະດວກນອກ ແມ່ນ ແຕ່ວ່າທາງຜູ້ໃຫຍ່ເພິ່ນຊ່ອຍເນາະ ເພິ່ນກໍຢາກໃຫ້ມັນຈົບມັນງາມ ຢາກໃຫ້ຄວາມປອດໄພຂອງນ້ອງເພິ່ນຫັ້ນນະ. ແຕ່ວ່າຈັ່ງໃດກໍ ຖ້າວ່າກໍ່ກະລ່າງກໍຄືບ່າວນົງແຫຼະ ໃຫ້ຄຳແນະນຳໄດ້ນະ ຄັນກໍ່ກະລ່າງກໍ ຕອນນັ້ນກໍເຮັດປະຕູຄືເກົ່າຫັ້ນນະ ກໍດີກວ່າອອກທາງນີ້ກໍໄດ້ເນາະ. ແມ່ນ. ມັນຊິເຂົ້າຍາກຫັ້ນນະ ເອີ້ນວ່າ ອັນທາງນີ້ງ່າຍ ມາທາງພຸ້ນ ເຂົ້ານີ້ເລີຍເນາະ ກໍໄດ້ ເຮົາບໍ່ຈຳເປັນ ສົມມຸດເຈົ້າເກັບເຄື່ອງເກັບຂອງຢູ່ນີ້ກໍແລ້ວແມ່ນບໍ່ ກໍໄວ້ຢູ່ນີ້ ຕັນເລີຍ. ຖ້າວ່າຕໍ່ໜ້າໄປ ຖ້າວ່າກໍ່ກະລ່າງ ເຈາະບ່ອນນີ້ກໍໄດ້ນະ. ແມ່ນ. ເຈາະສ່ຳເຂົ້າ ເຈົ້າບໍ່? ໂດຍ. ເຮົາເຈາະເດ້ ຕໍ່ໜ້າໄປເຮົາເຈາະກໍໄດ້ ແຕ່ເບື້ອງນັ້ນຄັນກໍ່ ກໍ່ເລື້ອຍໆເດ້. ແມ່ນ. ເບື້ອງນີ້ກໍ່ນີ້ເຮົາບໍ່ໄດ້ເທເນາະ ມີແຕ່ກໍ່ຊື່ແມ່ນບໍ່ ບໍ່ໄດ້ເທເນາະ ຄານທັບ ຕີດິ້ວບໍ່ນີ້? ແມ່ນ ຕີດິ້ວ. ແຕ່ວ່າຕີດິ້ວນີ້ກະຄວັນໄຟເຂົ້າມາທາງນີ້ ດິງແທ້ເນາະ ກໍ່ເລີຍຂ້ອຍວ່າທາງນີ້. ທາງນີ້ບໍ່? ເອີ ກໍ່ອັດເລີຍ ກໍ່ອັດເລີຍ ຕາມຂ້ອຍວ່າເດ້. ບັດແລ້ວຢາກແນມເບິ່ງອີກເດ້. ຮະ? ຄົນຢູ່ກະລ່າງແນມເບິ່ງ ເຈົ້າແນມເບິ່ງ. ໂອ້ ແຕ່ຄວັນທີ່ມັນຊິເຂົ້າເນາະ ແມ່ນບໍ່? ຮູ້ຄືກັນ. ແຕ່ວ່າທາງນັ້ນມັນອັດປຶບແລ້ວ ມັນທາງນັ້ນສີ່ແຈເດ້ ສ່ຳໃດ ສ່ຳສີ່ນັ້ນແຫຼະ ແມ່ນບໍ່ ອ້າຍແດງ? ຕາມນ້ອງເດີມເວົ້າກັບແມ່ເພິ່ນເດີ. ໂດຍ ໂດຍ. ຊິກໍ່ເລີຍກະ ທາງອ້າຍແດງຈັດໃຫ້. ຍັງບໍ່ທັນໄດ້ ຕອນຍັງບໍ່ທັນເຮັດຫຍັງນີ້ເນາະ. ແມ່ນ. ຕອນແລງວ່າກັນເດີ. ໂດຍ. ຕາມລະອຽດແລ້ວກະ ຖາມແມ່ເພິ່ນ. ແຈ້ງທາງອ້າຍແດງ ແຈ້ງທາງອ້າຍເດີ. ໂດຍ. ເພາະວ່າບ່າວນົງກະ ເພາະແມ່ຮັກນ້ອງເດີມ ພີ່ນ້ອງເອີຍເນາະ. ໃຫ້ເພິ່ນເວົ້າກັນ ໃຫ້ມັນ ບ່າວນົງຊິເວົ້າກ່ອນບໍ່ໄດ້ ໃຫ້ມັນສະເໝີກັນເລີຍ. ມັນຍັງທຸບໄດ້ຢູ່ ສ່ຳນັ້ນບໍ່? ບໍ່ປັບກໍບໍ່ເຫັນດອກນະ. ຄືໂຊເຊໂຊເຊເນາະ ເມື່ອຍແຮງນະ ຕາມເບິ່ງ ຢາກກິນເຂົ້າ. ແມ່ນ. ລ້າງມື ລ້າງມື ລ້າງມື. ນ້ອງຄິດວ່າໃຈເຢັນໆ ເຂົ້າກິນແລ້ວ. ຄັນອ້າຍບໍ່ໂທກໍຢ້ານບໍ່ໄດ້ກິນເຂົ້າ. ນັ້ນ ເຫັນບໍ່? ບ່າວນົງຄິດວ່າເພິ່ນບໍ່ເຂົ້າມາ ອ້າຍແດງບໍ່ເຂົ້າມາ ພີ່ນ້ອງ. ບ່າວນົງກໍຊິບໍ່ໄດ້ເຂົ້າມື້ນີ້ນະ ວ່າຊິລົງໄປບ້ານແບງ ທາງປະຕູນະ ໄປຕິດປະຕູຫ້ອງນ້ຳ ແຕ່ວ່າທາງປະຕູນຍັງທັນລົງມານະ. ຢ້ານຈັກໄດ້ໄປຈັກບໍ່ ຄັນບໍ່ໄປກໍບ່າວນົງຊິໄປອັບເດດຢູ່ເຮືອນນ້ອງໃໝ່ກັບນ້ອງສຸລັດນັ້ນແຫຼະ. ເພາະວ່າບ່າວນົງກໍຕ້ອງໄປຊ່ອຍຫຼາຍໆໝ່ອງເຫັນເນາະ ຊິຊ່ອຍຈຸດໆດຽວກໍເປັນໄປບໍ່ໄດ້ ເພາະຄົນທຸກຄົນຍາກມັນຫຼາຍເດ້ ມັນຊິບໍ່ແວ່ນແຕ່ອັນນັ້ນດອກ ມັນໜ້າເບື່ອອີກເນາະ ໄປແຕ່ບ່ອນດຽວແມ່ນບໍ່? ນ້ອງເດີມກໍບໍ່ຢາກເບິ່ງ ເບິ່ງແຕ່ບ່ອນດຽວ ບໍ່ເບື່ອ. ໂອ້ ໃຫຍ່ເນາະ ເສົານີ້ ໃນເລື່ອງ 17 ບໍ່? ໂອ້ ໄດ້ເລື່ອງ ຄັກໆໆ ມາດຕະຖານ. ແນວນີ້ບໍ່ມີເຕື້ອງ ບ່າວນົງເຮັດ ພີ່ນ້ອງເອີຍ ຫ້ອງເຮືອນຄົວບ່າວນົງຫັ້ນ ບໍ່ໄດ້ໃສ່ຊ້ຳ ບໍ່ໄດ້ຕີແນວນີ້ ເບິ່ງມັນຍະບາດນີ້ ຍະຮູບັກໃຫຍ່ຢູ່ບາດນີ້ ໃຫຍ່ເລີຍ ຄ່ອຍໃຫຍ່ ໃຫຍ່ ໃຫຍ່ຢູ່ ຈັກມື້ໃດຊິຄວມ ຄວມມື້ໃດກະໄປມື້ນັ້ນ. ໂດຍ ໂດຍ ກິນ ກິນ ຮຽບຮ້ອຍເດ້ ນ້ອງກິນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ກິນຢູ່ເຮືອນພຸ້ນແຫຼະ ເຮືອນພໍ່ແມ່ ເຂົ້າໄປຫາ. ໂອ້ ຄັກເນາະ ເຂົ້ານຳກັນເດີ. ຈັກລ້ານນີ້? ຕູ້ປ້າ ຕູ້ປ້າ. ໂດຍ. ນີ້ບໍ່? ບໍ່ ປ້າຢູ່ທາງຫວາຍ. ໂອ້ ຈັກລ້ານລາວຊື້ນີ້? 3 ລ້ານ 5. ບໍ່ ເດີ ກິນເຂົ້ານຳກັນເດີ. ທີມງານ ຄິວເກົ້າ ຊື້ ໂດຍ ຊື້ອົບໄກ່ກັບອັນນັ້ນ ຈັກອີ່ຫຍັງ ອ່ອມ ແລ້ວກໍກ້ອຍ. ກິນແມ? ກິນ. ກິນແລ້ວບໍ່ນ້ອງເດີມ? ຮະ? ກິນແລ້ວຕອນ 11 ໂມງ. 11 ໂມງ ຕົວະທ້ອງເອງບໍ່ຈັກ 11 ໂມງນີ້. ນ້ອງເດັ່ນ ກິນແລ້ວບໍ່ນ້ອງເດັ່ນ? ມາ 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 ກິນແມ ບ່າວມິກ. ເດີ ກິນເຂົ້າກິນນ້ຳເດ້. ເອົາ ເອົາຫຼາຍ. ຮຽບຮ້ອຍພີ່ນ້ອງເອີຍເນາະ ໃຫ້ອ້າຍແດງເພິ່ນກິນເຂົ້າກິນນ້ຳ. ມີແຕ່ເອົາດິນເຂົາບັດນີ້ ໄດ້ຢູ່ໃສລົດບັດນີ້ນ້ອງເດີມ? ນຳເອື້ອຍນີ້ຊິໄດ້ຢູ່ບໍ່? ເອື້ອຍຕົວໃດ? ເອື້ອຍຕົວໃດບໍ່? ເອື້ອຍຜູ້ໃດວະ? ໄດ້ຢູ່ບໍ່? ແມ່ພິມບອກໃຫ້ອັນນັ້ນ ຄຸຍກັບຊ່າງແດງມື້ນີ້ ແບບໄປເອົາດິນຢູ່ອັນນັ້ນ ອັນນັ້ນດິນນ້ອງຫັ້ນແຫຼະ. ໂດຍ ແຕ່ນ້ອງກໍຍັງ ອ້າຍແດງບໍ່ ອ້າຍແດງນີ້ບໍ່ມີເວລາ ເຂົາເບິ່ງ. ເພາະວ່າອ້າຍແດງນີ້ໄປເຮັດເຮືອນເບົາຕູນອີກ ບັດມື້ໃດໂຈະຫັ້ນນະ ຖ້າຢຸດມື້ໃດເພິ່ນກໍຢ້ານໄປພຸ້ນ. ເອີ້ນໃຫ້ແກະເສົາອອກແລ້ວຊິກໍ່ຂຶ້ນ. ພວກນ້ອງກໍເອົາອັນຊິຫີນຫຍັງເຂົ້າມາໂລດ. ໂດຍ ມີແຕ່ມື້ອື່ນນັ້ນ ທາງບໍ່ມິກບໍ່ໄຊ ຄັນວ່າມາໄວກໍມາເອົາເຂົ້າໃຫ້ນ້ອງກ່ອນເດີ. ຍິນບໍ່? ມາກັບ ມາຊ່ອຍເອື້ອຍ ຄືບໍ່ມິກ ບໍ່ຕູນນະ ບໍ່ໄຊກໍຊ່ອຍເອື້ອຍເດີມ. ຄັນໄປກໍ່ອ້ອມນີ້ແລ້ວ ເອົາດິນເຂົ້າ ແລ້ວເດ້ນີ້. ມາປະເບິ່ງນີ້. ແມ່ນ ອ້າຍແດງ ປະເບິ່ງນັ້ນ. ສົມມຸດເອົາ ເພິ່ນຢືມລົດ ມື້ແລງກໍໃຫ້ນ້ອງເດັ່ນເພິ່ນເອົາໂລດແຫຼະ ຂີ້ດິນກໍ ຖ້າເພິ່ນຢືມລົດໄດ້ ຍິນບໍ່? ໂດຍ ກໍໃຫ້ນ້ອງເດັ່ນຂັບ ຊື້ນ້ຳມັນ. ໂດຍ ບອກວ່າຊິມາເອົາເງິນໃຫ້ຊື້ນ້ຳມັນ ໂທບອກເດີ. ໂດຍ ຖ້າວ່າໄດ້ແລ້ວລົດ ໂທບອກວ່າຊິເອົາເງິນໃຫ້ ຍິນບໍ່? ໂດຍ ໄປຊື້ນ້ຳມັນ ຫຼືເອົາເງິນນ້ອງກ່ອນກໍໄດ້ ມາອ້າຍຊິໃຫ້ເອງ. ຖ້າມັນບໍ່ທັນເດ້ ອ້າຍມາສວຍບາງທີເນາະ ຊິສວຍແຫຼະ ບໍ່ມີ ບໍ່ສວຍດອກພີ່ນ້ອງ. ເອົານ້ອງ ມີແຕ່ກໍ່ເບິ່ງນີ້ ໃຫ້ແດງປະເບິ່ງນີ້ກ່ອນ. ໝົດຫຼາຍເຕີບເດ້ນີ້ພີ່ນ້ອງເອີຍ. ຖ້າວ່າລົດໃຫຍ່ກໍລົດໜຶ່ງພຸ້ນເດ້. ໃສ່ລົດຫຍັງ? ຕອກໆ ຫັ້ນແຫຼະ. ໂອ້ ໃສ່ແລ້ວໄປບັດໃສ່ບັດນີ້ ສ່ວນໆໆ ໃສ່ຫັ້ນ ເຫັນບໍ່? ໂດຍ ຂັບມາປະມານຫ້າຄັນ ລົດຕອກເຕັມ. ແຕ່ວ່າເອົາຫີນນີ້ກ່ອນ ໃຫ້ນ້ອງເດັ່ນຫັດກາຍ ເພິ່ນຫັດກາຍຕອນແລງຕອນເຊົ້າເດີ. ມື້ອື່ນ ໂດຍ ຕອນແລງກໍຫັດກາຍໃສ່ສ່ວນແຕ່ ສ່ວນຕົວນີ້ນີ້ ເອົາຕົວນີ້ນີ້ ຫີນຕົວນີ້ໄດ້ ແຕ່ເບື້ອງນັ້ນບໍ່ເອົາໄດ້ ເບື້ອງນັ້ນ ເບື້ອງນັ້ນຈັ່ງໃດຊິຂຶ້ນບໍ່ໄດ້. ຖ້າເອົາກໍໄດ້ ກໍ່ໃໝ່ ແມ່ນເນາະ. ແມ່ນ ຄັນເອົາເບື້ອງນີ້ຊິກໍ່ໃໝ່ນະ ກໍ່ອີກພັກໜຶ່ງອັນນີ້ ກໍ່ຄັນໄດນີ້ຂຶ້ນເທເລີຍຢູ່ນີ້ ຈົບເນາະ. ພໍດີງາມເດ້ ເທໄປເລີຍນີ້. ມັນໂນນແຮງເດ້ ຂີ້ຫີນຕົວນີ້ກໍຊິໄຫຼໄປເຂົ້າຫັ້ນເບິດນ້ຳຫັ້ນນະ ຍິນບໍ່? ໂດຍ ສ່ວນຢູ່ນີ້ກໍໄດ້ເດີ. ໂດຍ ອາດຊິກໍ່ໃໝ່ ເພາະວ່າຈັ່ງໃດນ້ຳມັນກໍໄຫຼເຂົ້າ ນີ້ເດ້ ໄຫຼເຂົ້າເຮືອນເຈົ້າອີກ. ຈັ່ງໃດວ່າແມ່ເພິ່ນວ່າຕໍ່ໜ້າໄປບາງທີແມ່ເພິ່ນຢາກເທໃຫ້ນະ ເຮົາບໍ່ຮູ້ພີ່ນ້ອງເນາະ. ກໍບໍ່ຍາກດອກ. ຈັກນາທີ? ມີແຕ່ອ້າຍແດງເຮັດນີ້ແຫຼະ ແລະທາງບ່າວນົງກໍຊິອອກເດີນທາງກ່ອນພີ່ນ້ອງເນາະ. ໄປ ບາງທີໄປຖ້າບ່າວຕູນຢູ່ເຮືອນນີ້ແຫຼະ ຖ້າວ່າໄປເຮືອນນ້ອງລອຍພີ່ນ້ອງເນາະ. ຖ້າບໍ່ໄດ້ໄປກໍຊິມີແຕ່ອັບເດດຢູ່ໃນບ້ານນີ້ແຫຼະ ຊິນ້ອງສຸລັດ ແລ້ວກະນ້ອງໄມເພິ່ນພີ່ນ້ອງເນາະ. ບ່າວນົງບໍ່ໄດ້ອັບເດດຢູ່ດົນ ຊິເຂົ້າໄປຢູ່ຫັ້ນ ຖ້າບ່າວຕູນບໍ່ທັນມາ ກໍຊິອອກເດີນທາງເລີຍພີ່ນ້ອງເນາະ. ມີແຕ່ຈັ່ງຊັ້ນໄດ້ເດີ ມີແຕ່ຫຍັງກະໃຫ້ຝາກຝັງທາງອ້າຍແຫຼະ ເຮັດໃຫ້ມັນຈົບມັນງາມ ຕົວໃດມັນງາມກະເຮັດ. ເພາະວ່ານ້ອງໆກະມີວຽກອີກນະ ເບິ່ງເລັກໆນ້ອຍໆກະໄປອີກພີ່ນ້ອງເອີຍເນາະ. ຕົວໃດມັນບໍ່ພຽງບໍ່ພໍກະບອກ ມາສ້າງເຕີມ ໂດຍ ບອກນ້ອງແລ້ວກະຊິແຈ້ງທາງຜູ້ໃຫຍ່ເພິ່ນພີ່ນ້ອງເນາະ. ຕົວໃດມັນບໍ່ພຽງບໍ່ພໍ ມັນຍັງບໍ່ພໍ ບ່າວນົງກະຊິແຈ້ງເພິ່ນໃໝ່ ເພາະເຫຼັກຫຍັງເຮົາຊື້ໝົດແລ້ວເດ້ພີ່ນ້ອງເອີຍເນາະ. ໄມ້ນີ້ກະໜ້າຈະພໍບໍ່ ບໍ່ພໍດອກໄມ້ນີ້ ອັນຕີໄມ້ດິ້ວນີ້ບໍ່ພໍ ຍິນບໍ່? ຮະ? ໄມ້ດິ້ວນີ້ບໍ່ພໍ ອັນຕີເດີ. ໂດຍ ຕ້ອງໄດ້ເອົາໃໝ່. ໝົດເທົ່ານີ້ບໍ່ໄມ້? ຍັງ. ຄືເອົາມາບໍ່ໝົດ? ຄິດວ່າພໍດີ ເພາະວ່າຕອນນັ້ນ ມັນບໍ່ໄດ້ພໍເດ້. ຊ່າງແດງບອກວ່າ 30 ແຜ່ນ ແຕ່ເຮົາກໍເອົາ 35. 35 ຊ່ວຍເລີຍ ຊຸມນີ້ກໍຊິພໍຢູ່ ສະເພາະຢູ່ນີ້ ພໍ. ພໍບໍ່? ພໍ. ສ່ຳໃດຖີ່? ເອົາສ່ຳວ່າ 10 ແມ່ນ 10 ໃຫຍ່ 10 ຫຸ່ນ ສ່ຳຫ້າຫຸ່ນນີ້ແຫຼະ. ສ່ຳຫ້າພໍດີ. ຫ້າຫຸ່ນ ຫ້າຫຸ່ນຢ້ານບໍ່ພໍໄດ້ເດ້. ນີ້ກໍສີ່ ບໍ່ພໍກໍ ເອົາ ຈະຊ່ອຍ ຈະລອງເບິ່ງເນາະ ຫຼາຍເດ້. ເອົາລອງ ມັນບໍ່ຄືເຫຼັກເນາະ ໄມ້ນີ້ມັນຢາກເປືອງແດ່ ເພາະມັນທັບສອງເດ້ພີ່ນ້ອງເອີຍ. ມັນບໍ່ຄືເຫຼັກເນາະ ເຫຼັກອັນດຽວກໍໄດ້. ໄມ້ນີ້ມັນແປ້ນມັນບາງ ບາດນີ້ເຮົາຊິທັບໜຶ່ງບໍ່ໄດ້ ສານໜຶ່ງໄປເລີຍເດ້. ເຮັດຄືເຮືອນນ້ອງສາລີເນາະ ແບບນັ້ນແຫຼະຄົງ. ເບິ່ງໄປພີ່ນ້ອງເນາະ ມື້ໃດມັນແລ້ວພຸ້ນແຫຼະ ມັນອອກມາແບບໃດ ຕາມແບບ ທາງແມ່ພິມເພິ່ນສົ່ງທາງໃຫ້ອ້າຍແດງເບິ່ງ. ທາງບ່າວນົງຫັ້ນມີແຕ່ເປັນສະພານບຸນມາເບິ່ງ ໂຕໃດມັນບໍ່ຈົບບໍ່ງາມ ບ່າວນົງຕິໄດ້ໜ້ອຍໜຶ່ງເນາະ ໂຕໃດມັນບໍ່ຕາມແບບເພິ່ນຫັ້ນແຫຼະ ບ່າວນົງກໍເບິ່ງແບບກັນ ແມ່ລາວສົ່ງມາໃຫ້ເບິ່ງ. ແຕ່ອັນນີ້ກໍເປະແຫຼະ ຕາມເວົ້າກັນເນາະ 3 ແມັດ 3 ແມັດ 5 ນີ້ ແຕ່ເບື້ອງນັ້ນນີ້ ແຕ່ວ່າທີ່ບ່າວນົງເວົ້າສະເໜີມື້ນັ້ນກໍບໍ່ເຫັນທາງແມ່ເພິ່ນວ່າຫຍັງນະ ສົງໄສກໍແນວນີ້ແຫຼະ ຕາມໂໝດນີ້ແຫຼະເນາະ. ຄັນບໍ່ບ່າວນົງກໍຊິເອົາມາທາງນີ້ພີ່ນ້ອງເນາະ ໃຫ້ນ້ຳໄຫຼທາງພຸ້ນເລີຍຊະ ພໍໄວ້ພື້ນ. ແຕ່ແມ່ເພິ່ນກໍບໍ່ໄດ້ວ່າຫຍັງ ມີແຕ່ວ່າເຮັດຕາມແບບເກົ່າເລີຍເນາະ. ຈົບ. ມີແຕ່ທາງນ້ອງຊິອອກໄປກ່ອນເດີ. ມີຫຍັງກະໃຫ້ນ້ອງເດີມເບິ່ງນຳເດີ. ໂດຍ ເດີນທາງປອດໄພເດີນະບ່າວ. ໂດຍ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານເນາະ ຂໍຂອບໃຈທີ່ຊ່ວຍເຫຼືອທາງຄອບຄົວນ້ອງເດີມພີ່ນ້ອງ. ກໍຂໍໃຫ້ທາງແມ່ສຸຂະພາບຮ່າງກາຍແຂງແຮງ ນອນໃຫ້ໄດ້ໝື່ນ ຕື່ນໃຫ້ໄດ້ເງິນແສນ ແວ່ນມືມາໃຫ້ໄດ້ແກ້ວ ມີໂທດຮ້າຍຢ່າໄດ້ມາບຽດບຽນ ສະເໜີສິ່ງໃດກໍຢ່າໄດ້ມາໃກ້ເດີແມ່ເດີ ພ້ອມຄອບຄົວ ສາທຸ. ໂດຍ ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງຂໍຈົບນີ້ກ່ອນ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.